ເອົາຄອມເກົ່າ ເພາະລາວເຈັບປ່ວຍໄປໃຊ້ແສງເລເຊີເນາະ 15 ມື້ເຂົ້າໂຮງໝໍ 15 ມື້ອອກມາບ້ານ ກິນບໍ່ໄດ້ ຈ່ອຍລົງເຫຼືອແຕ່ກະດູກ ບໍ່ທັນຕາຍກະເໝັນ ເໝັນຄືຊາກສົບນີ້ນະ ມັນເປື່ອຍໝົດທາງໃນນະ. ກຳຂ້າສັດຕັດຊີວິດ ລາວເວົ້າຈາກປາກລາວເອງ ກິນງູສິງ ກິນງູແມ່ນຫຍັງນະ ຂ້າເຂົາກະໄປຟາດໃສ່ຕົ້ນງິ້ວຕົ້ນເງິວ ເອົາເກັດເຂົາອອກແມ່ນຫຍັງກະບໍ່ຮູ້ລາວແຫຼະ ລາວເວົ້າໃຫ້ຟັງອັນນີ້ນະ ຂ້ອຍກະມາໃຫ້ເປັນທຳມະທານຕໍ່. ລາວຈ່ອຍຫຼາຍ ອາບນ້ຳຈົນບໍ່ໄດ້ ຈົນຍ່າງຂຶ້ນອັນນ່າ ມັນອາບນ້ຳບໍ່ໄດ້ພວກເຈົ້າ ຈົນສັ່ນງອກໆ ກິນກະກິນບໍ່ໄດ້ ກະມືນະ ຈັບບໍ່ໄດ້ ມັນຄອນໂທຣບໍ່ໄດ້ເນາະ ເນີບນະ ອັນເສັ້ນປະສາດນະ. ສ້ອມເນາະ ຂໍໂທດເດີ ນີ້ຂ້ອຍມີຊ້ອນມີສ້ອມ ຂ້ອຍຊິເອົາໃຫ້ພວກເຈົ້າເບິ່ງ. ສະໄໝແຕ່ກ່ອນເຂົາເຈົ້າບໍ່ໄດ້ເຮັດສ້ອມໃຫຍ່ແບບນີ້ເດ້ເນາະ ອັນສ້ອມສະໄໝນີ້ເຂົາເຈົ້າເຮັດອອກມາໃຫ້ຄົນຈັບງ່າຍເນາະ ໃຫ້ສຳລັບຄົນແຮນດີແຄັບແມ່ນຫຍັງນະ ເຂົາເຈົ້າເຮັດໃຫຍ່. ສ້ອມສະໄໝແຕ່ກ່ອນມັນເປັນ ນີ້ຂ້ອຍມີສ້ອມ ຂ້ອຍມາເຊົ່າໂຮງແຮມພວກເອື້ອຍ ຂ້ອຍມີສ້ອມ ມີຊ້ອນ ມີມີດອັນໜຶ່ງ. ສ້ອມສະໄໝແຕ່ກ່ອນມັນເປັນແປຈັ່ງຊີ້ນະ ລະຈັບບໍ່ໄດ້ເດ້ ມັນສັ່ນ ມືມັນບໍ່ມີແຮງເນາະ ມັນເກັງຫັ້ນນະ ມັນເກັງ ມັນບໍ່ມີແຮງ ຈັ່ງໃດກະບໍ່ຮູ້ລະ ລະກະປ້ອນເຂົ້າກິນຫຍັງຕົວເອງບໍ່ໄດ້ ມັນສັ່ນຫຍັງໃນມືນະ. ຊິເອົາເຂົ້າເຂົ້າປາກນີ້ຍາກແຫຼະ. ອາຍຸຂອງລາວຫາກະ 31 32 ເດີ ຕອນລາວເປັນຫັ້ນນະ ພວກເອື້ອຍ ພວກອ້າຍ. ກະຫຼາຍແນວລະ ທັງສູບຊາແດ່ ທັງກິນເຫຼົ້າແດ່ ລະກະກຳທີ່ໄປເຮັດກັບສັດມານີ້ແດ່. ຄັນຊິເວົ້ານະ ຮູ້ສຶກວ່າບາບຫຼາຍເດ້ ເຮັດກັບງູນີ້ນະ. ກະບາບໝົດທຸກສັດນັ້ນແຫຼະ ແຕ່ວ່າງູນີ້ຮູ້ສຶກວ່າກຳກະເດັນໜັກ ກະເດັນໄວຫັ້ນນະ. ມັນຫຼາຍຕໍ່ເນາະ ໂອ້ ມັນໄວ ກະເດັນໄວ. ລາວເປັນຢູ່ 2 ປີ ເໝັນເນົ່າ ນ້ຳລາຍນີ້ມັນອອກຕະຫຼອດເລີຍນະ ນ້ຳເຫຼືອງ ບໍ່ແມ່ນນ້ຳລາຍ ນ້ຳເຫຼືອງ ມີຜ້າເຊັດຕະຫຼອດ. ຖາມວ່າຜູ້ເບິ່ງທໍລະມານບໍ່? ຮູ້ ຂ້ອຍທໍລະມານ ຂ້ອຍທໍລະມານ ເຫັນລາວເຈັບຂ້ອຍກະອີ່ຕົນ ຂ້ອຍຕ້ອງໃຊ້ຄວາມອົດທົນ. ເພາະວ່າເປັນພໍ່ຂອງລູກ ກະພາວະນາໃຫ້ລາວເຊົາຫັ້ນລະ ຂໍໃຫ້ລາວເຊົາ ແຕ່ມັນກະບໍ່ເຊົາເນາະ. ເໝັນກະຕ້ອງທົນ ເໝັນ ຂີ້ດຽດກະຂີ້ດຽດ ແຕ່ວ່າຂີ້ດຽດບໍ່ໄດ້ ເປັນເມຍຈັ່ງໃດກະຕ້ອງທົນ ນາງຟ້າ ນາງຟ້າຕູຕ້ອງທົນ ໂອເຄ. ລາວກະມາອາເມລິກາຫາແມ່ລາວເນາະ ລາວກັບໄປລາວກະວ່າ ຕູ້ ອ້າຍຮູ້ວ່າອ້າຍຈັ່ງໃດກະບໍ່ຢູ່ແລ້ວລະ ຊິຕາຍ ຕູ້ພາລູກໄປຢູ່ ຢາກໄປຢູ່ເມກາບໍ່ ວ່າຊັ້ນ. ສະໄໝນັ້ນພວກເອື້ອຍກະຮູ້ເນາະ ສະໄໝ 1980 ເຮົາໄປນະ ຂ້ອຍຢູ່ເມືອງລິນ ຂ້ອຍຂີ່ທຣຳເວ ຝຣັ່ງເນາະ ພວກເອື້ອຍຮູ້ນິໄສສະໄໝນັ້ນນະ ເຂົາເຈົ້າຍົດເຈົ້າຢ່າງ ເຂົ້າໄປຮ້ານຂາຍຂອງນີ້ ເຂົາຊິເບິ່ງແຕ່ຫົວຮອດຕີນ ຕີນຮອດຫົວ ແມ່ນຄວາມຂ້ອຍບໍ່? ພວກເຈົ້າຈື່ໄດ້ບໍ່? ເດັກນ້ອຍລຸ້ນໃໝ່ຫັ້ນບໍ່ເຂົ້າໃຈດອກ ລຸ້ນຂ້ອຍ ລຸ້ນຂ້ອຍນີ້ຮູ້ລິດດີ. ແຂກຂາວແຂກເຂີກໍເຕັມຫັ້ນແຫຼະ ແຕ່ວ່າພວກແຂກເນາະ ແຂກອາຣັບ ແຂກດຳ ແຂກຂາວເຕັມ. ແຕ່ຄັນຝຣັ່ງນີ້ ຝຣັ່ງຂາວຜິວຂາວແທ້ໆນະ ຝຣັ່ງແຊແທ້ໆຫັ້ນນະ ຂຶ້ນລົດໄປນີ້ ມັນບໍ່ມັກນະ ເຂົາຖົຍນ້ຳລາຍໃສ່ຕໍ່ໜ້າຂ້ອຍຫຼາຍເທື່ອເດ້ ຂ້ອຍຄຽດໆ ທຸຍ ມັນວ່າ ຢູ່ໃນລົດທຣຳເວນະ ລົດໄຟຟ້າ ລົດລາງຫັ້ນນະ ເຮົາໄປໃສ ເຮົາຂຶ້ນລົດລາງກໍ ຂ້ອຍຢູ່ເມືອງລິນ ຂ້ອຍເຮັດວຽກຢູ່ຣູແບ ຂ້ອຍເຮັດໂຮງງານ ສະໄໝໃໝ່ໆເນາະ ໃໝ່ໆ 1982 83 ແມ່ນຫຍັງ ຂ້ອຍກໍເຮັດໂຮງງານກະດາດແມ່ນຫຍັງຫັ້ນນະ ໄປເຮັດເດືອນສອງເດືອນຫັ້ນນະ ເຂົາເຈົ້າເອົາໄປ ເວລາຄົນໄປວາກັງແລ້ວໄປເຮັດແທນຊື່ໆນະ ຂ້ອຍຕ້ອງຂີ່ລົດທຳເວໄປມາເດ້ ໄປຕຸກວງຣູແບ ກະຂີ່ລົດກະປະມານໄປກັບກໍຊົ່ວໂມງໜຶ່ງນະ ເຄິ່ງຊົ່ວໂມງ ເຄິ່ງຊົ່ວໂມງ ຫຼື 45 ນາທີ ປານນັ້ນລະ. ແຕ່ຂຶ້ນລົດໄປທີໃດ ຄັນເຫັນຝຣັ່ງນະ ມັນທຸຍນ້ຳລາຍໃສ່ໜ້າ ທຸຍ ທຸຍ ມັນວ່າ ຊິນຕັອກ ມັນວ່າ. ພວກເອື້ອຍຢູ່ຝຣັ່ງຮູ້ແປວ່າຫຍັງເນາະ ຊິນຕັອກເນາະ. ຖ້າເກີດຄົນເມືອງລາວ ເມືອງໄທ ເມືອງອາເມລິກາບໍ່ເຂົ້າໃຈ ຊິແປໃຫ້ຟັງ ເຈັກເນົ່າ ພີ່ນ້ອງ. ເຫັນຫົວດຳປຶບ ມັນເອີ້ນເຈັກເນົ່າໝົດເລີຍ ມັນຕີວ່າເຈັກ ຄົນຈີນຫັ້ນນະ ມັນເອີ້ນເຈັກເນົ່າ. ງ່າຍດີບໍ່? ມັນລວມກຸ່ມໃຫ້ເລີຍ ເອເຊຍນະ ເອເຊຍມັນເອີ້ນຊິນົວ ຊິນົວ ເອເຊຍນະ. ບັດນີ້ຄັນເຈັກເນົ່າ ມັນໃຊ້ຄຳວ່າຊິນຕັອກ. ໂອ້ ເຈັບເດີ. ຂ້ອຍເດັກນ້ອຍ ຂ້ອຍຍັງຮ້ອນຢູ່ ລອຍຕົງປັນສຸນ ຢາກຢູ່ ແຕ່ຢ້ານຕິດຄຸກ. ອັນ ຄັນກຳປັ້ນສວນເຂົ້າໄປນະ ຕົວເອງກໍໄດ້ມີເລື່ອງ ຕຳຫຼວດກໍຈັບໃຫ້ໄປຕິດຄຸກຕິດຄາເນາະ. ຂ້ອຍກໍຍັງມີລູກຢູ່ກໍບໍ່ເອົາ ກຳປັ້ນກໍກຳໄວ້ແຫຼະ ຍັງຮ້ອນຢູ່ເດ້. ເຢັນນະໂຍມ ເຢັນນະໂຍມ ຍັງຮ້ອນຕອນນັ້ນນະ ໄດ້ນັບໜຶ່ງເຖິງຮ້ອຍເຖິງພັນພຸ້ນແຫຼະ ບໍ່ຈັດການເຂົາ. ຄຳນັ້ນຫັ້ນແຫຼະ ມັນກະທິ່ມແທງຫົວໃຈຂ້ອຍເນາະ. ບັດນີ້ຄັນເຮົາສົມມຸດ ຂ້ອຍໄປຂໍວຽກເຮັດເນາະ ໄປ agence de d'emploi ບໍ ເອີ້ນພາສາ ຂ້ອຍກໍຈື່ຄຳຝຣັ່ງບໍ່ໄດ້ ບ່ອນເຮັດວຽກຫັ້ນນະ. ໂທໄປປຶບນີ້ວ່າຊັ້ນ ມີວຽກໃຫ້ເຮັດ ມາແມ້ ວ່າຊັ້ນ ນັດມາຢ່າງດີ ມາ. ພໍໄປເຖິງ ຂ້ອຍມາດາມ ອັນນີ້ ອັນນີ້ ຂ້ອຍຊື່ນີ້ ຂ້ອຍມີ rendez-vous ກັບເຈົ້າ ວ່າຊັ້ນ. ວຽກໝົດແລ້ວ ມັນວ່າ. ເຫັນໜ້າຊິນົວ ເຫັນໜ້າເຈັກ ເຫັນໜ້າເອເຊຍ ບໍ່ມີວຽກພີ່ນ້ອງ. ຂ້ອຍເວົ້າແມ່ນຄວາມຂ້ອຍບໍ່ ພວກເອື້ອຍພວກອ້າຍ? ພວກເຈົ້າລຸ້ນດຽວກັບຂ້ອຍນະ ຄັນບໍ່ຮູ້ຈັກຄົນລາວດຶງເອົາເຂົ້າໂຮງງານນຳກັນນະ ບໍ່ໄດ້ເຮັດ. ແມ່ນຄວາມຂ້ອຍບໍ່? ອັນນີ້ຂ້ອຍຢູ່ເມືອງເໜືອ ຂ້ອຍຢູ່ເມືອງລິລ ເຫັນບໍ່? ກະມີພີ່ນ້ອງຄົນຫວຽດເນາະ ເຂົາເຈົ້າກະຫວຽດ ຫວຽດລາວນະ ເຂົາເຈົ້າເປັນຫົວໜ້າໂຮງງານແມ່ນຫຍັງ ເຂົາເຈົ້າບາງທີກະຄືພວກຂ້ອຍໄດ້ເຮັດວຽກກັນນະ ກະຍ້ອນອ້າຍຄົນຫວຽດ ຫວຽດລາວຫັ້ນນະ ລາວກະດຶງເຂົ້າ. ຄົນຫວຽດລາວກະຫຼາຍເດ້ ຢູ່ເມືອງລິນຫັ້ນນະ. ເຂົາເຈົ້າກະດີຫັ້ນນະ ຄັນບໍ່ແມ່ນເຂົາເຈົ້າດຶງເຂົ້າເຮັດວຽກນີ້ ບໍ່ມີເສັ້ນມີສາຍນະ ຈ້າງໃຫ້ຊິໄດ້ເຮັດວຽກເມືອງຝຣັ່ງ. ຂ້ອຍເວົ້າແມ່ນຖືກຄວາມຂ້ອຍບໍ່? ຫຼືວ່າໄປຊິຖຽງກະຖຽງໄປໂລດ ເພາະວ່າຕູ້ກະຢູ່ຫັ້ນ 14 ປີ. ຂ້ອຍເປັນຄົນລິນລົວ ຂ້ອຍໂທໄປ ມີວຽກເຮັດຢ່າງດີແຫຼະ ວຽກຫຍັງກະໄດ້ເຮັດມັນໝົດ ບໍ່ໄດ້ກ່ຽງນະ ລ້າງສ້ວມກະຊິລ້າງນະ ຂໍໃຫ້ໄດ້ເງິນມາຢູ່ມາກິນ ເຮົາບໍ່ໄດ້ມີອາຊີບຫຍັງ ອົບພະຍົບ. ສະໄໝນັ້ນຄວາມຮູ້ບໍ່ໄດ້ມີ ບໍ່ໄດ້ຄືເດັກນ້ອຍທຸກມື້ນີ້ ເຂົາເລືອກວຽກແລ້ວ ເດັກນ້ອຍທຸກມື້ນີ້ ເຂົາເປັນເຈົ້າເປັນນາຍ. ສະໄໝຜູ້ເຖົ້າເຮົາຫັ້ນເຮັດ ໃຫ້ຖູສ້ວມ ໃຫ້ຂັດສ້ວມ ໃຫ້ກວາດຂີ້ ເກັບຂີ້ໝາກະເກັບນະ ຂໍໃຫ້ມັນໄດ້ເງິນ. ພໍໄປເຖິງເຫັນໜ້າເອເຊຍນະ ບໍ່ມີວຽກດອກ ຫຼາຍເທື່ອ. ມັນກະຢູ່ໃນໃຈໄດ໋ພວກເຈົ້າ. ບັດນີ້ຂ້ອຍກະມານັ່ງຄິດເບິ່ງວ່າ ປະ ເປັນຈັ່ງຊີ້ມັນຊິໄຫວບໍ່ເນາະ ລຸ້ນລູກມາອີ່ຕົນລູກໄດ໋ວ່າຊັ້ນ ເຮົາລ້ຽງມາກະບໍ່ຢາກເຂົ້າທຸກເນາະ. ພໍຜົວຖາມວ່າ ເຈົ້າຢາກໄປພາລູກໄປຢູ່ເມກາບໍ່? ໂອ້ ໄດ້ໂອກາດ ໄປ. ທັງໆທີ່ຮູ້ວ່າລາວປ່ວຍຂະໜາດນັ້ນ ລາວຕ້ອງຕາຍແນ່ນອນ ບໍ່ເຫຼືອດອກ. ມີເຫຼືອແຕ່ກະດູກ ຍ່າງບໍ່ໄດ້ ກິນກໍບໍ່ໄດ້ລະ ພວກເຈົ້າເໝັນຄືຊາກສົບແລ້ວ. ຕອນເລີ່ມປ່ວຍຫັ້ນນະ ລາວກໍບອກແມ່ລາວ ແມ່ຍ່າ ເພິ່ນກໍໃຈດີເດ້ ເພິ່ນເປັນສະປອນເຊີໃຫ້ ເພິ່ນເອົາຂ້ອຍໄປຢູ່ຮາດເຟີດກັບຄອບຄົວ ເຮັດໜັງສືຢູ່ 2 ປີ 2 ປີ ກໍພໍດີລະ ໄດ້ໄປ ສຸດທ້າຍນະໄດ້ໄປ. ຂ້ອຍກໍຂາຍໝົດເດີ້ ເຄື່ອງແມ່ນຫຍັງກໍຂາຍ ຍ້າຍປະເທດເນາະ ແມ່ນຫຍັງກໍຂາຍໝົດລະ ຂາຍຖືກໆ ທັງແຈກທັງແຖມ ຍົກໃຫ້ຜູ້ນັ້ນແດ່ ຜູ້ນີ້ແດ່. ກະທີ່ເຫຼືອເປັນກ້ອນນັ້ນກະມີແຕ່ຄຳທີ່ເຮົາຫາໄວ້ຫັ້ນລະ ຄຳກັບເພັດ. ຊື້ຫຼາຍຢູ່ໃດ໋ ຂ້ອຍຊື້ຄຳນະ ຫຼາຍໆ ກັບແຫວນເພັດ ແຫວນຫຍັງ. ຂ້ອຍບໍ່ໄດ້ເກັບເງິນໂດລາເນາະສະໄໝນັ້ນ ແຕ່ຂ້ອຍຮູ້ສຶກວ່າຂ້ອຍເກັບໄດ້ປະມານ 7,000 ໂດລາ ສະໄໝ 1993 ຂ້ອຍມາເມືອງອາເມລິການະພວກເຈົ້າ. ຂ້ອຍມີເງິນ 7,000 ໂດລາມາ ຫຼັງຈາກຊື້ປີ້ຍົນແມ່ນຫຍັງມາລະໄດ໋ ຂ້ອຍມີເຫຼືອ 7,000 ໂດລາ. ປີ້ຍົນໝົດຄອບຄົວກໍບໍ່ແມ່ນ 3,000 4,000 ພຸ້ນເບາະ ມາສະໄໝນັ້ນກໍໄດ້ ບໍ່ໄດ້ຖືກເດ້. ກໍມາຢູ່ອາເມລິກາ. ກ່ອນຊິມາຫັ້ນນະ ລາວກໍປ່ວຍຫຼາຍ ພໍ່ເນາະ ເພິ່ນເບິ່ງການໄກ ເພິ່ນກໍເປັນຫ່ວງແດ່ ພໍ່ຂ້ອຍນະ. ພໍ່ຖາມ ລູກເອີຍ ເຈົ້າຊິໄປແທ້ບໍ່ເມືອງອາເມລິກາ? ພາສາກໍເວົ້າບໍ່ເປັນ. ເວົ້າອັງກິດບໍ່ໄດ້ຈັກຄຳເດ້ພີ່ນ້ອງ ເວົ້າເປັນແຕ່ຝຣັ່ງ. ພາສາກໍເວົ້າບໍ່ເປັນ. ເຈົ້າກໍຮູ້ວ່າເຖົ້າໂນ່ປ່ວຍຫຼາຍ ຈັ່ງໃດກໍຕາຍ. ເຈົ້າຊິເຮັດຈັ່ງໃດ? ລູກຕັ້ງສາມຄົນ ພໍ່ຖາມ. ຂ້ອຍຕອບພໍ່ວ່າຈັ່ງໃດ? ຂ້ອຍວ່າ ພໍ່ ຂ້ານ້ອຍນະຄິດດີແລ້ວ. ຄືຢູ່ເມືອງຝຣັ່ງນີ້ນະ ລູກຄືຊິບໍ່ກ້າວໜ້າ ເພາະວ່າຖືກດູຖູກດູແຄນສະໄໝນັ້ນເນາະ. ອັນນີ້ເວົ້າສະໄໝ 40 ປີກ່ອນ ບໍ່ແມ່ນສະໄໝນີ້. ລູກດູຖູກດູແຄນ ການກໍຄືຊິບໍ່ໄດ້ເຮັດວຽກເຮັດການດີດອກ. ຂ້ານ້ອຍຊິພາລູກໄປພຸ້ນ. ຢ່າງໜ້ອຍອາເມລິກາເຂົາເຈົ້າເປີດໂລກກວ້າງ ເຂົາເຈົ້າບໍ່ດູຖູກດູແຄນ. ອ້າຍໂນ່ລາວໄປມາແລ້ວ ລາວເວົ້າວ່າເຂົາເຈົ້າບໍ່ໄດ້ຈັ່ງຊີ້ ຢູ່ພຸ້ນນະ ກະຟຣີດອມ ມັນບໍ່ຄືຝຣັ່ງ ວ່າຊີ້ແຫຼະ. ຄຳຕອບໃຫ້ພໍ່ໄດ້ຫັ້ນ. ແລ້ວພວກເຈົ້າກໍຮູ້ແມ່ນບໍ່ ພວກເອື້ອຍພວກອ້າຍ ຂ້ອຍອາຍຸຫາກໍ 30 ຕອນລາວຊິເສຍແທ້ໆ ຂ້ອຍ 31 ບໍ່ ປະມານນັ້ນແຫຼະ. ຄັນລາວເສຍນະ ຂ້ອຍເປັນແມ່ໝ້າຍ. ຂ້ອຍໄດ້ກິນເງິນຈົນລູກຂ້ອຍ ຄ້າຍໆວ່າເງິນແມ່ໝ້າຍກໍກິນຕະຫຼອດຊີວິດລະ. ເຂົາເອີ້ນພາສາອັງກິດຂອງ spouse survivor ເນາະ. ບໍ່ຕ້ອງເຮັດການເລີຍເດ້ ຂ້ອຍມີເງິນເດືອນກິນ. ຄືເງິນເດືອນອ້າຍໂນ່ ລາວໄດ້ເທົ່າໃດ? ລາວໄດ້ 4,200 ລາວເຮັດການນະ ລາວໄດ້ 4,200. ຂ້ອຍຢ່າງໜ້ອຍຂ້ອຍກໍຕ້ອງໄດ້ 3,800 ແລ້ວເອົາລົດກະສົ່ງເຂົາກໍຊ່ອຍມາອີກ. ສະຫຼຸບເດືອນໜຶ່ງກະບໍ່ແມ່ນ 6-7,000 ຝຣັ່ງພຸ້ນຫວາ ເດືອນໜຶ່ງ. ເວົ້າກະຈອກກະຈອກນະ ຂ້ອຍບໍ່ຕ້ອງເຮັດວຽກ ຂ້ອຍໄດ້ກິນເງິນຕະຫຼອດເລີຍ ຕັ້ງແຕ່ອາຍຸ 31 ພຸ້ນນະ. ແຕ່ຕູ້ກໍດັນຢາກເປັນນາງຟ້າ ນາງຟ້າກໍເລີຍໄດ້ມາທຸກ. ບອກພໍ່ວ່າ ຂ້ານ້ອຍຮູ້ຢູ່ວ່າຂ້ານ້ອຍຊິໄດ້ກິນເງິນແມ່ໝ້າຍ ສະບາຍນະ ສະບາຍແນ່. ໂຮງຮຽນເຂົາເຈົ້າກໍຊ່ອຍ ລູກຮຽນຈົບ college ຟຣີ ບໍ່ໄດ້ຈ່າຍດອກ ຢູ່ເມືອງຝຣັ່ງນະ. ແຕ່ກໍຄິດເຖິງອະນາຄົດລູກ ຂະນ້ອຍກໍເຫັນແກ່ໂຕບໍ່ໄດ້ ບໍ່ຂໍຫັ້ນເດ້ ບໍ່ເຫັນແກ່ໂຕ. ເອົາ 15 ນາທີ ພວກເອື້ອຍ ຂ້ອຍປິດກ່ອນ ເອົາໃໝ່ ເວົ້າວິດີໂອໃໝ່.